ເອົາ ຄລິບນີ້ມາເບິ່ງບັນຍາກາດການເອົາລົດແມັກໂຄມາສະໜ້າດິນພີ່ນ້ອງ ສະກອງດິນ ເພື່ອທີ່ຈະເປີດທາງໃຫ້ລົດດຳຜ່ານໄປນັ້ນເອງເນາະ. ສຳລັບຈຸດນີ້ກັບປາວີທີ່ແດນລາວຄືເກົ່າພີ່ນ້ອງ ສຳລັບຄລິບນີ້ເນາະ. ພຽງແຕ່ວ່າມື້ກ່ອນນີ້ບໍ່ທັນໄດ້ເຮັດຫັ້ນເນາະ ເປັນທາງທ່ຽວນາຫັ້ນກະ ໂອ້ ລຳບາກເວລາໃນລະດູຝົນ ລົດນີ້ໄປມາບໍ່ໄດ້ເນາະ ຕ້ອງໄດ້ຖອດເກີບຍ່າງຢ່າງດຽວວ່າຊັ້ນເຖາະໄປ. ສຳລັບທາງເສັ້ນນີ້ນີ້ເນາະ ມາໃນປັດຈຸບັນນີ້ເພິ່ນກໍເລີຍເອົາດິນມາຖົມ ເພື່ອໃຫ້ມັນມີການໃຊ້ຍວດຍານພາຫະນະທ່ຽວເຮືອນທ່ຽວນາໄດ້ຫັ້ນນະ. ເພິ່ນເອົາລົດແມັກໂຄມາເລີຍ ຊຸດນີ້ບໍ່ໄດ້ເອົາລົດເຈດ ບໍ່ໄດ້ເອົາລົດໄຖ ເອົາລົດແມັກໂຄນີ້ແຫຼະ ແປງເອົາ ສະເອົາວ່າຊັ້ນເດ. ຫຼັງຈາກທີ່ລົດດຳເພິ່ນເອົາມາເທຢາຍ ເປັນກອງເປັນກອງໄປພຸ້ນຍາວຢຽດເລີຍ. ຫຼັງຈາກນັ້ນເພິ່ນຈັ່ງເອົາລົດແມັກໂຄມາສະເອົາເລີຍ. ເບື້ອງຕົ້ນເອົາລົດແມັກໂຄສະເອົາສາກ່ອນ ຄວບຄູ່ກັນກັບແປງຄອງລະບາຍນ້ຳໄປນຳ. ນີ້ ໂອ້ ໄດ້ໃຈຢູ່ເດ້ພີ່ນ້ອງ ລົດແມັກໂຄເຮັດວຽກນີ້ນະ ບໍ່ຈຳເປັນຕ້ອງໃຊ້ລົດເຈດ ຫຼືວ່າໃຊ້ລົດໄຖ ລົດແມັກໂຄນີ້ກໍສາມາດເຮັດໄດ້ ປັບໄດ້ສວຍງາມຄືກັນ. ຕິດຕາມເບິ່ງນຳກັນພີ່ນ້ອງເອີຍ. ນີ້ ໂອ້ ເອົາ ເຮັດຈັ່ງໃດ ລົດ ຄືວ່າເຫັນລົດດຳແລ່ນມາຕາມຫຼັງຮະ ສົງໄສເພິ່ນມາອວຍເພື່ອຊິເອົາເທດິນໃຫ້ລົດແປງທາງອີກມັ້ງ. ມາ ມີທັງລົດດຳ ມີທັງລົດແມັກໂຄ ສຳລັບມື້ນີ້ພີ່ນ້ອງເອີຍ. ເອົາ ເບິ່ງກ່ອນພີ່ນ້ອງ ເບິ່ງການແປງວ່າລົດແມັກໂຄນີ້ຈະສາມາດປັບດິນນຳຫົນທາງໄດ້ງາມສ່ຳໃດອີກເທື່ອໜຶ່ງ. ຮູ້ສຶກວ່າລົດດຳເພິ່ນຈະມາອວຍເພື່ອຖອກດິນອີກ ຖອກດິນໄວ້ທາງໜ້າບ້ານຫັ້ນຕິເບາະ. ເບິ່ງວຽກລົດແມັກໂຄມື້ນີ້ນະ ເບິ່ງສະເພາະວຽກລົດແມັກໂຄເພິ່ນປັບທາງ ສະດິນຢູ່ໜ້າທາງ ເປັນທາງເຂົ້າບ້ານ ທາງລົງນາ ທາງລົງສວນ. ສຳລັບຈຸດນີ້ນີ້ ທາງດ້ານລຸ່ມຈະມີຫຼາຍຢ່າງຫຼາຍແນວ ມີທັງສວນ ມີທັງນາ ມີທັງເຮືອນປຸກໃໝ່. ເມື່ອກ່ອນມັນຈະເປັນຄອງນ້ຳກ່ຽວກັບເຮັດໄຮ່ເຮັດນາ ຄອງຊົນລະປະທານ ຄອງນ້ຳກ່ຽວກັບນາ ແຕ່ນຳມາໃນປັດຈຸບັນນີ້ບໍ່ໄດ້ເຮັດນາແລ້ວ ກໍເປັນພຽງນ້ຳທີ່ວ່າໄຫຼມາຈາກຖະໜົນຫົນທາງ ໄຫຼມາຈາກໝູ່ບ້ານອີກ. ຍົກມືເທີເລີພຸ້ນ ມາ ແລ່ນມາອີກ ລົດດຳກໍແລ່ນຕາມຫຼັງເລີຍ. ອີກຢ່າງໜຶ່ງກໍເພື່ອເປີດທາງໃຫ້ລົດດຳອອກໄປຈາກບໍ່ ອອກໄປຈາກຈຸດນີ້ນັ້ນເອງເນາະ. ໜ້າເອິກກະເທືອດິນໄປພ້ອມ ນີ້ ມາ ລົດດຳກໍຈະແລ່ນຕາມຫຼັງມາເລື້ອຍໆ ມີສອງຄັນນຳກັນ. ເອົາ ມາ ໃສ່ລະລົດດຳນະ ເອົາ ຄວັນດຳຟຶດເລີຍບາດນີ້ ຮູ້ສຶກວ່າຈະມີການມື່ນ. ໜ້າເອິກເທືອແທ້ ເອີຍ ກວາດເລີຍແມ່ນບໍ່? ໄອ້ຢາ ມີບັນຫາບໍ່? ເອົາ ບືນ ມາ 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 ເພາະວ່າດິນມັນຍັງອ່ອນຢູ່ເດ້ເນາະ. ເອົາ ເປັນຈັ່ງໃດ ລອງເລັ່ງຕີເບິ່ງໄດ້ຫຼືບໍ່ໄດ້ ຄັນບໍ່ໄດ້ກໍລົດແມັກໂຄມາຊ່ວຍອີກເທື່ອໜຶ່ງ. ເອົາ ຖອຍ ບໍ່ແມ່ນງ່າຍຊະແລ້ວສຳລັບງານນີ້ ເພາະວ່າດິນມັນນິ່ມເດ້ເນາະ. ໃຄແຕ່ວ່າລົດແລ່ນມາກ່ອນ ຄັນນີ້ຮູ້ສຶກວ່າຈະແຮງກວ່າຄັນນັ້ນເດ້. ເອົາ ເຮັດຈັ່ງໃດ ຍັງລໍຈັງຫວະໂຍກ ໂຍກໜ້າໂຍກຫຼັງຢູ່ໃນເວລານີ້ເນາະ. ບາດນີ້ ເອົາ ສຳຫຼວດກ່ອນ ນັ້ນ ຮູ້ສຶກວ່າຈະຊີ້ມືໃຫ້ສັນຍານ ໃຫ້ສັນຍານລົດແມັກໂຄ ໃຫ້ແມັກໂຄແລ່ນອ້ອມໄປທາງຫຼັງໃຫ້ແດ່ ເພິ່ນວ່າຊັ້ນເດ້. ແມ່ນລາວ ນີ້ ມັນເປັນດິນໜຽວຊັ້ນແລ້ວເນາະ ດິນມັນປຽກແດ່ ຈ້ຳໝົດ ທັງໂປ້ງທັງໜ້າເອິກເລີຍ. ຄານໜ້າກະຈ້ຳກຶກຄືກັນ. ດຽວຕ້ອງລໍຈັງຫວະລົດແມັກໂຄມາຊ່ວຍ. ຄາໝົດທັງໜ້າທັງຫຼັງ ຄາອັນຄານເພິ່ນວ່າ ຄາໂປ້ງ ຈ້ຳໂປ້ງຈ້ຳຄານເພິ່ນວ່າເດ້. ມາເບິ່ງທາງດ້ານຫຼັງອີກກ່ອນພີ່ນ້ອງ. ນີ້ ຈ້ຳໝົດເລີຍ. ລົດຄັນນີ້ ເປັນອີຊູຊູເນາະ ມີ 10 ສູບເພິ່ນວ່າເດ້ ເຈົ້າຂອງເພິ່ນວ່າມີ 10 ສູບສຳລັບຄັນນີ້. ເອົາ ເບິ່ງກ່ອນວ່າລົດແມັກໂຄຈະອ້ອມມາທາງດ້ານຫຼັງ ມາທາງໃດລະ ຈະມາຍູ້ທາງຫຼັງໃຫ້ວ່າຊັ້ນເດ້. ດຽວສ່ອງລົດແມັກໂຄກ່ອນ ມາຫຼືຍັງ. ເອົາ ໄປໃສລາວ ຄືບໍ່ມາທາງນີ້ ໄປໃສເນາະນີ້. ແລ່ນມາທາງພີ້ເນາະ ແລ່ນອອກມາທາງພີ້ເລີຍ. ສົງໄສຈະແປງຈຸດນີ້ໄປນຳມັ້ງ ຈັ່ງແລ່ນມາທາງນີ້ນີ້. ດຽວເຮົາມາເບິ່ງການຊ່ວຍເຫຼືອຂອງລົດແມັກໂຄອີກເທື່ອໜຶ່ງພີ່ນ້ອງ ໃຫ້ລົດແມັກໂຄມາຊ່ວຍເຫຼືອຍູ້ກົ້ນລົດດຳນີ້ແຫຼະ. ຮູ້ສຶກວ່າຈະຄາຢູ່ຈຸດນີ້. ເຮັດໄປ ໂອ້ຍ ບໍ່ໄດ້ຍາກ ວາງປຸບໄປປັບເລີຍ. ໄປແລ້ວ ແລ່ນໆໆ ໄປເລີຍບາດນີ້ ປະແລ້ວເດ້. ຮຽບຮ້ອຍ ເຖິງຊິຍູ້ນ້ອຍໆ ແຕ່ວ່າຖ້າຫາກວ່າມັນບໍ່ມາຍູ້ນີ້ກໍໄປບໍ່ໄດ້ແທ້ໆເດ້. ອັນນັ້ນຊ່ວຍເຫຼືອ ອັນນັ້ນຊ່ວຍເຫຼືອແຕ່ໜ້ອຍດຽວໜຶ່ງດອກ ແຕ່ວ່າຖ້າຫາກວ່າບໍ່ມາຊ່ວຍກໍໄປບໍ່ໄດ້ແທ້ໆ. ດຽວເຮົາມາເບິ່ງທາງດ້ານນີ້ກ່ອນແປັບໜຶ່ງພີ່ນ້ອງ ເບິ່ງລົດແມັກໂຄເຮັດວຽກ. ກໍຈະບໍ່ລະອຽດປານໃດ ແຕ່ວ່າກໍພໍໄປໄດ້. ຫຼັງຈາກມັນເປັນທາງທີ່ວ່າລົດໃຫຍ່ລົດອັນນີ້ທ່ຽວໄດ້ແລ້ວ ຕໍ່ໄປມັນກໍຈະລະອຽດເອງເນາະ ແລ່ນໄປແລ່ນມາເລື້ອຍກໍງາມໄປເອງຫັ້ນນະ ທ່ຽວໄປຂູດໄປ ມີລົດແລ່ນໄປແລ່ນມາ ແລ້ວກໍເປັນຮ່ອມເປັນທາງທີ່ແໜ້ນ. ເພາະວ່າລົດແມັກໂຄນີ້ສາມາດ ບ່ອນໃດທີ່ວ່າມັນຫຼຸບຫຼາຍນີ້ກໍຈົກໄປໃສ່ຕື່ມແບບຊີ້ນະ ກໍສາມາດຈະເຮັດໄດ້ລະອຽດໄດ້ຄືກັນ. ຄລິບນີ້ກໍຢູ່ໃນຊ່ວງເດືອນມັງກອນຄືກັນພີ່ນ້ອງ ຊ່ວງທ້າຍເດືອນມັງກອນ ປີ 2026 ເນາະ ເອົາບັນຍາກາດການແປງຖະໜົນຫົນທາງ ກ່ຽວກັບທາງຮ່ອມ ກໍຈະວ່າເປັນທາງຮ່ອມສ່ວນບຸກຄົນເນາະ ກໍສາມາດໃຊ້ຮ່ວມກັນໄດ້ຫັ້ນລະວະພີ່ນ້ອງ ເປັນທາງລົງໄຮ່ລົງນາ ລົງໄປຫາບ້ານຫາເຮືອນເພິ່ນ. ການພັດທະນາພີ່ນ້ອງເອີຍ ໃນປັດຈຸບັນນີ້ເນາະ ກໍໄປເລື້ອຍໆ. ຫຼັງຈາກໄດ້ທາງແບບນີ້ແລ້ວ ຕໍ່ໄປອາດຈະເປັນທາງປູເປຕົງກໍເປັນໄປໄດ້ໃນອະນາຄົດຕໍ່ໜ້າ ເພາະວ່າ ສປປ ລາວນີ້ເພິ່ນກໍມີການພັດທະນາໄປເລື້ອຍໆ ນັບມື້ແຕ່ລະປີຫັ້ນນະ ບໍ່ວ່າຈະເປັນຖະໜົນຫົນທາງ ທາງຮ່ວມ ທາງຊອຍ ທາງຮ່ອມ ທາງອັນໃດກໍແລ້ວແຕ່ເນາະ ມີການພັດທະນາໄປເລື້ອຍ. ຮູ້ສຶກວ່າລົດດຳຄັນທາງຫຼັງຫັ້ນ ເພິ່ນຈະອອກຈາກແລວນີ້ເນາະ ເພື່ອຈະໄປອີກຮ່ອມໃໝ່ຫັ້ນນະ. ກຳລັງວ່າຈະອອກ ເພິ່ນສົງໄສກຳລັງຊິພະຍາຍາມບືນອອກຈາກແລວ ແຕ່ວ່າກໍບໍ່ສາມາດ. ເບິ່ງກ່ອນ ເບິ່ງໃກ້ໆກ່ອນພີ່ນ້ອງ ວ່າເພິ່ນຈະອອກແລວຈາກທາງເສັ້ນນີ້ໄດ້ບໍ່. ເອົາ ດຽວເບິ່ງລອດປ່ອງນີ້ໄປ. ເອົາ ຄືຊິອາດຈະມີບັນຫາໄປບໍ່ໄດ້ ເພາະວ່າເພິ່ນອາດຈະຟ້າວໄປກ່ອນຫັ້ນນະ. ແຕ່ວ່າທາງເສັ້ນນີ້ນີ້ກະຍັງເຫຼືອຢູ່ບໍ່ຫຼາຍເນາະ ເດ້ ດິນກະຍັງຢູ່ບໍ່ຫຼາຍກອງ. ລົດແມັກໂຄເພິ່ນມາສະມາແປງ ມາເຖິງຈຸດນີ້ນີ້ກະຄິດວ່າຈະບໍ່ດົນດອກທີ່ຈະແລ້ວຫັ້ນນະ ອາດຈະສາມາດຜ່ານໄດ້. ອ້າວ ມາເຖິງເວລານາທີນີ້ກໍຖືວ່າສຳເລັດໃນການສະສາງກອງດິນ ຖືວ່າຮຽບຮ້ອຍພີ່ນ້ອງເອີຍ. ສຳເລັດໃນການສະກອງດິນ ເປີດທາງເພື່ອໃຫ້ລົດດຳອອກໄປນັ້ນເອງເນາະ. ຫຼັງຈາກລົດດຳອອກໄປແລ້ວກໍແປງຕື່ມບາດນີ້ ເຮັດຄວາມລະອຽດບາດສຸດທ້າຍແທ້ໆ ບາດນີ້ ປັບລົງ ຮີດລົງ ປັບ ໄລ່ຖອຍຫຼັງໄປເລື້ອຍໆແລ້ວບາດນີ້ເນາະ. ນີ້ ກໍເຮັດໄດ້ລະອຽດເກືອນພີ່ນ້ອງ ສຳລັບລົດແມັກໂຄແປງທາງນີ້ນະ ໄດ້ລະອຽດປານດຽວກັບລົດໄຖພຸ້ນລະຫວາ. ຄລິບວິດີໂອເຮົາກໍຈະຈົບໄປກັບບັນຍາກາດການແປງແບບລະອຽດລະອໍນີ້ແຫຼະພີ່ນ້ອງ ຂອງລົດແມັກໂຄ. ກໍຂອບອົກຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂອບໃຈ ສະບາຍດີ.